ມາເບິ່ງໂຕທີ່ອ້າຍເສືອເຮົາໝາຍໄວ້ ກໍຄືໂຕນີ້ໜ້າຈະເປັນຄາງເຂົາ ແລະກະນີ້ແມ່ນໄກ່ໂຕທີ່ເລີ່ມຕົ້ນການສະແດງອາການຂອງການຕິດເຊື້ອພະຍາດອະຫິວາ. ເຊິ່ງໄລຍະທຳອິດນີ້ ໄກ່ຈະມີອຸນຫະພູມສູງນີ້ ເຮົາບາຍເບິ່ງ ເຮົາກໍຈະຮູ້ຈັກເລີຍວ່າມັນໄຂ້ແຮງ ມີລັກສະນະຫອບ ແລ້ວກະລັກສະນະລອຍ ເນື່ອງຈາກວ່າໄກ່ນີ້ເຈັບທ້ອງ ຖ່າຍແລ້ວນະ. ແຕ່ຊຸດນີ້ ອາການໄລຍະທຳອິດນີ້ຈະບໍ່ທັນພົບເຫັນວ່າຈະມີຂີ້ຕິດກົ້ນອອກມາ ເນື່ອງຈາກວ່າມັນເປັນໄລຍະທຳອິດນະ. ແຕ່ວ່າສັງເກດງ່າຍໆກໍຄືວ່າ ພວກນີ້ຈະຕ້ອງການນ້ຳ ຫຼືວ່າມັນຫິວນ້ຳຫຼາຍເນາະ ໃນໜຽງນີ້ບໍ່ທັນໄດ້ບວມ ເນື່ອງຈາກວ່າໂຕນີ້ເປັນລັກສະນະແບບກະທັນຫັນ. ສຳລັບການປິ່ນປົວໄກ່ໃນຄັ້ງນີ້ແມ່ນຈະໃຊ້ຢາໃນຮູບແບບເກົາ ເອົາປະລິມານທີ່ວ່າຕາມທີ່ຄວນຕ້ອງການທີ່ວ່າເຮົາວາງໄວ້ກໍຄື 10 ຊີຊີ ກໍປາໃຫ້ກິນເລີຍ ໃສ່ຕົງນີ້. ເປັນຫຍັງເຮົາຈຶ່ງຕ້ອງກອກປາກ? ເພາະວ່າພວກນີ້ມັນຍັງກິນອາຫານເອງ ກິນນ້ຳເອງບໍ່ໄດ້ ເຮົາຈຶ່ງຈຳເປັນຕ້ອງໄດ້ກອກປາກເຂົ້າໄປ ໂດຍເຮົາໃຊ້ຢູ່ສອງສະແລັງ 10 ຊີຊີ. ອີກຄັ້ງໜຶ່ງ ເພື່ອ ໂອເຄເນາະ. ຫຼັງຈາກນັ້ນມາເຮົາແຍກຂັງປະໄວ້ຈຸດໜຶ່ງຕ່າງຫາກ ແລະ ອີກ 6 ຊົ່ວໂມງເຮົາຈະມາຕິດຕາມອາການອີກຄັ້ງໜຶ່ງ. ແລ້ວເຮົາມາເບິ່ງສະພາບອາການຂອງມັນ ຖືວ່າ ໂອ້ ຂີ້ຂາວເຕັມເລີຍ ແຕ່ວ່າຮູ້ສຶກວ່າຊື່ນໆຂຶ້ນ ມາຜ່ານໄປໄລຍະ 6 ຊົ່ວໂມງ ແຕ່ວ່າຍັງຮູ້ສຶກຈັກລ່ອຍຢູ່. ສຳລັບໄກ່ໂຕທີ່ເຮົາປົວນີ້ ຍັງເລັກນ້ອຍ ແຕ່ສະພາບອາການດີຂຶ້ນຫຼາຍ. ກໍຊັ້ນແຫຼະ ເຮົາມາໃຫ້ຢາຄັ້ງທີສອງ. ກະຕິງ ຕິງລະ ຕິງ ຕິງ ໂອ້ຍລະ. ໂອເຄ ດຽວເຮົາຕິດຕາມອາການອີກຄັ້ງຕໍ່ໄປ ກໍຄືອີກ 12 ຊົ່ວໂມງ ກໍຄືຈະຖືກຢູ່ຊ່ວງ ພາຍຫຼັງການປິ່ນປົວມາໄດ້ 32 ຊົ່ວໂມງເນາະ ຫຼັງຈາກການໃຫ້ຢາຄັ້ງທຳອິດ ໄກ່ສະແດງອາການທີ່ຕິດເຊື້ອພະຍາດອະຫິວານີ້ມີອາການດີຂຶ້ນຫຼາຍ ເລີ່ມຫາກິນເປັນປົກກະຕິ. ນັ້ນສະແດງໃຫ້ເຫັນວ່າໄກ່ໂຕນີ້ຖືວ່າມີໂອກາດລອດແລ້ວຈາກພະຍາດອະຫິວາ ຖືວ່າຢາສູດນີ້ສາມາດນຳໃຊ້ປົວພະຍາດອະຫິວາໄດ້.